ມື້ນີ້ເນາະ ເປັນມື້ໄດ້ຮັບຂອງຂວັນຈາກທາງຜູ້ຫຼັກຜູ້ໃຫຍ່ເພິ່ນ ພີ່ນ້ອງເອີຍ ຈາກທາງແມ່ອ້ອຍເພິ່ນອີກແລ້ວ ພີ່ນ້ອງເອີຍເນາະ. ນ້ອງຫຼ້າກໍຂໍຂອບອົກຂອບໃຈຫຼາຍໆ ແມ່ເອີຍເນາະ. ອ່ອນຈັກເທື່ອ ເຕີມ ເຕີມຢູ່ຫັ້ນແຫຼະເນາະ. ໄດ້ ມັນ ມັນ ມັນເນາະ. ນີ້ຈົ່ມແລ້ວມັນຢູ່ອັນພູ ເອົາ ຕົວເອງເລືອກກ່ອນໝູ່ໄດ້ຫະ. ເລືອກຍັງ ເຈົ້າຂຸດຫຼາຍ. ມາ ພີ່ນ້ອງເອີຍເນາະ ໂດຍທັກທາຍສະບາຍດີ ສະບາຍດີ ແລະ ສະຫວັດດີ ພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບພໍ້ກັບທາງນ້ອງຫຼ້າອີກເດີພີ່ນ້ອງເອີຍ. ມື້ນີ້ເນາະ ເປັນມື້ໄດ້ຮັບຂອງຂວັນຈາກທາງຜູ້ຫຼັກຜູ້ໃຫຍ່ເພິ່ນ ພີ່ນ້ອງເອີຍ ຈາກທາງແມ່ອ້ອຍເພິ່ນອີກແລ້ວ ພີ່ນ້ອງເອີຍເນາະ. ນ້ອງຫຼ້າກໍຂໍຂອບອົກຂອບໃຈຫຼາຍໆ ແມ່ເອີຍເນາະ. ມີທັງຊາຍ ມີທັງປູນ ມີທັງເສົາ ພີ່ນ້ອງ. ມື້ນີ້ກໍວ່າຊິ ອັນນີ້ແຫຼະ ພີ່ນ້ອງເອີຍເນາະ ຊິເກາະບ່ອນນັ່ງເຢັນເນາະ ເພາະວ່າເຮືອນນ້ອງຫຼ້າບໍ່ມີບ່ອນທີ່ນັ່ງເຊົາເຢັນເລີຍ ພີ່ນ້ອງເອີຍເນາະ. ທາງນີ້ກໍມາກໍບໍ່ໄດ້ຢູ່ບໍ່ໄດ້ເຊົາເລີຍ ພີ່ນ້ອງເອີຍເນາະ ມາແຕ່ເຮັດງານຢູ່ບ້ານເດື່ອ ຫຼືວ່າຢູ່ເຮືອນເອື້ອຍກໍໄດ້. ນີ້ກໍເປັນບັນຍາກາດ 4 ໂມງແລງ ພີ່ນ້ອງເອີຍ ກໍວ່າຊິຂຸດເຄິງໄວ້ມື້ນີ້ເນາະ. ເປັນໄດດຳ? ໂອ້ຍ ດຳ ມັນອັນນີ້ຢູ່ ແລກໆ ອະນະ. 2 ບາດໄດ້ແຫຼະ. ນີ້ ໂອ້ຍ ແລ້ວຂ້ອຍ ອ່ອນຢູ່ແລກໆ ນະ. ແລ້ວລະປະ ພໍລະ ເລີກ. ເຂົາຮຽກວ່າໜ້າເທິງນະອ່ອນ. ເຮົາລືມເລີຍ. ແມ່ ເຫັນບໍ່? ເສັດ ບໍ່ ຄືວ່າເຮົາເອົາມາຢູ່ໄດ້ມື້ນະ ເອົາລົງ. ແມ່ນແລ້ວ ເອົາມາຈຳດັບແທກນີ້ລຸງຫຼ້າ. ມາຈັບລະດັບອັນນີ້ເດ້ ຫຼືວ່າ ເຂົາວ່າມີຄົນເອົາລົງແລ້ວຢູ່ພຸ້ນແຫຼະ ເຂົາວ່າທ່ານນັ້ນທ່ານເອົາລົງຢູ່ນີ້. ນີ້ແຫຼະພີ່ນ້ອງ ເອົາມາເບິ່ງເຄື່ອງກ່ອນ. ໂອ້ຍ ນີ້ ມີທັງຊາຍ ມີທັງແຮ່ເສົາສີ່ຕົ້ນ ພີ່ນ້ອງເອີຍ. ໂອ້ໂຕ ເອົາ ມື້ນີ້ກໍເປັນມື້ໄດ້ຮັບຂອງຂວັນອີກຄືເກົ່າ ພີ່ນ້ອງ. ຈັ່ງໃດກໍຂໍຂອບອົກຂອບໃຈຫຼາຍໆ ທາງແມ່ອ້ອຍເນາະ. ຂໍໃຫ້ທາງແມ່ອ້ອຍຢູ່ດີມີແຮງ ຂໍໃຫ້ທາງແມ່ອ້ອຍຢູ່ດີມີແຮງ ຢູ່ເຢັນເປັນສຸກ ສຸກກາຍສະບາຍໃຈແມ່ເອີຍ. ຂໍໃຫ້ແມ່ໄດ້ມີແຕ່ຄວາມສຸກຄວາມຈະເລີນແມ່ເອີຍເນາະ. ປາດຖະໜາສິ່ງໃດກໍຂໍໃຫ້ແມ່ໄດ້ດັ່ງສົມໃຈປາດຖະໜາແມ່ເອີຍ ສາທຸ ພີ່ນ້ອງເອີຍເນາະ. ເອົາ ມື້ນີ້ດຽວມາເບິ່ງຜົນງານນ້ອງຫຼ້າກ່ອນ ພີ່ນ້ອງເອີຍເນາະ. ບໍ່ແມ່ນຄົນງານ ພີ່ນ້ອງເອີຍເນາະ ມາແຕ່ພຸ້ນ ຫາເຫື່ອຫາແຮງເພິ່ນມາຊ່ອຍ. ໂອ້ ຜູ້ລະຂຸມເດ້ບໍ່ນີ້? ຜູ້ລະຂຸມເລີຍ. ໂອ້ໂທ້ ເອົາໄປ ລາວຂຸດກ່ອນໝູ່ໄດ້ດຳເວີຍ ເອົາແຕ່ດົນໜູ. ເຮົາຂຸດເລິກເຕີບແຫຼະ ລາວຈະມາຊຳເອົາ. ອັນນີ້ໄດ ບອກລາວເອົາສຽບ ຢ້ານເຮົາຂຸດຂອງເພິ່ນ. ເອົາ ສະບາຍດີທາງພໍ່. ໂດຍ ສະບາຍດີ ພີ່ນ້ອງເອີຍເນາະ. ມື້ນີ້ກະວ່າຊິເຄິ່ງມ້ຽນ ພີ່ນ້ອງເອີຍນະ ມື້ອື່ນກະຊິໄດ້ອັນຕັ້ງເນາະ. ເພາະວ່າຂຸດນີ້ກະຊິຄ່ຳແລ້ວ ພີ່ນ້ອງເບິ່ງ ເພື່ອຊິຂຸດແລ້ວເນາະ. ມັນບໍ່ງ່າຍ ເບິ່ງຈາກເນື້ອຂີ້ດິນ. ກະລະມັງຢູ່ເຮືອນບໍ່? ກະລະມັງ ຢ່າເຂົ້າກໍຫາວ. ຄັກຂະໜາດເນາະແປະ. ແມ່ນ. ແລກໆ ອ່ອນຢູ່ເນາະແປະເນາະ. ເປັນດິນຄູນເດ້ພີ່ນ້ອງ ເປັນດິນຄູນເຮົາ. ແລກໆ ນີ້ ລົງໄປອີກຈັກໜ້ອຍນີ້ ບາ ມັນຈະເກີບຢູ່ເດີ. ຫີນນະຈ້ອຍ. ອີກປູນອີກພີ່ນ້ອງ ປູນກະ 20 ສອບເນາະ. ໂອ້ ລົງໄປຈັກໜ້ອຍຫີນບໍ່? ຫີນແລ້ວ. ຈັງຫວະເນາະ. ຈະຂຸດບໍ່ແມ່ນຫີນ. ໃຜໂຊກດີກະລອດໄປເນາະ. ເອີ ໂຊກດີເລີຍພວກນັ້ນ. ບໍ່ ບ່າວດຳລາວເປັນນຳຄົນແຮງໄດ໋ເນາະ ດຳເນາະ. ແນ່ລາວຂຸດນະ ລາວບໍ່ໄດ້ ເຈົ້າຜູ້ລຸມ ຜູ້ລຸມເຫຼືອຫັ້ນໃຫ້ຂ້ອຍ. ນັບເບິ່ງຈັກຄົນນະ? ສາມ. ນັບເບິ່ງໄດ້ວ່າສາມຄົນ. ໜຶ່ງ ສອງ ສາມ ຖ່າຍຄລິບເບິ່ງ ແນ່. ນັບເບິ່ງຄັກ ນັບອີກກໍສາມ ນັບເບິ່ງ. ຢືນເບິ່ງອັນນີ້ຖ່າຍຄລິບເນາະ. ອູ້ ວ່າ ເຮົາກໍຈັບລະດັບເດ້. ແນ່ ສະແດງວ່າບໍ່ພໍ ຈັກເຈົ້າໄດ້ຂຸດອີກ. ດຳສອງຂຸມ ດຳສອງຂຸມ. ຂຸດກະໂລດໄວ້ ຊິຂຸດດອກ. ເອີຍ ຊ່ອຍກັນຫັ້ນລະ. ຢ່າປ່ຽນເຫຼືອງ. ຂ້ອຍຊິແຫຼະເອົາເດີຂ້ອຍ. ເຈົ້າຂຸດກໍຂຸດໄປຊື່ແລ້ວ ລະດັບບໍ່ຈັບເດ້ ກໍໄດ້ຢູ່ ໄປໄດ້ໄປບໍ່ໄດ້. ໂອ້ຍ ໄດ້ລະອວກ. ຈັກຊິແມ່ນເອົາຈັ່ງໃດເນາະ. ຈັກໄປໄດ້ແລ້ວ ລະດັບບໍ່ໄດ້ຈັບ. ຢ່າມັນ ຂຸດໄປກ່ອນ ສ່ຽງດວງໄປກ່ອນ. ເວົ້າເລື່ອງນັ້ນແບບບໍ່ມີກຳລັງໃຈເລີຍ. ອັນແລະ ຈະໄດ້ຈ້ະ ສ່ຽງດວງໄປກ່ອນນະໄປເອີຍ. ລະດັບບໍ່ໃສ່ໃຈຈັບໄດ້ ຮູ້ມັນແລ້ວ. ບໍ່ແລ້ວແລ້ວເນາະ. ແລ້ວແລ້ວລາວຜູ້ ນ້ຳໄຫຼລົງໄປທາງໃດ? ໄຫຼລົງພຸ້ນເນາະ. ໂອ້ຍ ເຮົາຢູ່ໂນນກະໝູ່. ດຽວໄດ້ວ່າເພິ່ນຂຸດຮູ້ລະກະໝູ່. ເອົາ ໝານ ໝານ ໝານ. ໂອ້ໂຫ ເພາະເຂົາເຈົ້າເວົ້າວ່າໝານໃຜໝານມັນ. ເອົາ ຢ່າເວົ້າໂຊກໃຜໝານມັນ ເວົ້າຢູ່. ເຈົ້າຂຸດວ່າຫັ້ນກະໄດ້ເລິກກວ່າໝູ່ເນາະ. ມັນໂນນກວ່າໝູ່ໄດ້ແຖວນະ. ໝານ ໝານມັນໄດ້. ຂໍຫຍັງ? ແລ້ວມີໄຟມີແຂນສອງເສັ້ນ. ເອີ ມານີ້ເດີ ແຂນນະນະ ຊິຕັດເອົາ. ນ້ອງຖ້ວຍບໍ່? ນີ້ພີ່ນ້ອງນີ້ ໄດ້ແລ້ວຂ້ອຍເອົາໄຂ່ ເອົາໄຂ່ແລ້ວຂ້ອຍໄປໄວ້ໃຫ້ຄົນດຽວໄຂ່. ໄຂ່ຫຍັງ? ໄຂ່ ບໍ່ຈັກບໍ່ໄຂ່? ລາວເປັນໄຂ້ຢູ່. ເອີ ບໍ່ແມ່ນໄຂ້ໃດ໋. ເອົາ ບໍ່ໄຂ້ ລະ ຕາຍແລ້ວຍັງຊິໃຫ້ເຮົາຢູ່. ໄຂ່ເຈົ້າແຫຼະ ເຮົາຢາກໄດ້. ບໍ່ ດຳມາບໍ່? ຮະ? ເອົາບໍ່ສະບາຍ. ໂອ້ ບໍ່ແລ້ວ ເກືອໄປແລ້ວ ກໍແລ່ນຫຼັງໝູ່ເບິ່ງໄປຂຸດແລ້ວ. ເພາະວ່າລາວຂຸດກ່ອນໝູ່ໄດ້ລະວະ. ໂອ້ຍ ເຮົາມັນນູນ ໄດ້ຂຸດເລິກບໍ່ ແມ່ຈັບເບິ່ງຊິ. ເຊື່ອນະຊິເລິກ. ນູນບໍ່ຂຸດເລິກໄດ້ ຍົກຄ່ອຍໂລດໄດ້ຂຸດໜ້ອຍ. ສາທຸ. ເອົາ ເອົາ ເອົາໄມ້ໃຫ້ເລີຍຈຳເປັນ. ໂອ້ ວ່າດຳໄວເນາະ ຂຸດນຳຫຼັງໝູ່ແນ່. ຄືກັນ ບໍ່ໄດ້ ເບິ່ງແນ່ ບໍ່ໄດ້ ຄືກັນ ແຂງ ແຂງ ແຂງຄືກັນ. ໂອ້ຍ ເຮົາຂຸດແລ້ວຍາດເອົາ ບໍ່ໄດ້ ຄົນມັນແຮງ ມາດຳມາແລ້ວ. ເຂົ້າຕະຫຼາດເດ້ ເບິ່ງແຕ່ເຊຍມາແປະ. ຮະ? ເຂົ້າຕະຫຼາດ ພາກັນຂຸດແລ້ວແປງໄປລ້ຽງຂ້າງໃນເດີ. ເອົາປະມານເທົ່າໃດ? ກໍອີງຕາມແລ້ວ ຕາມເຈົ້າ 30-40 ນະ 30 30 ເຊັນເນາະ. 30 ແລ້ວກໍເທຂຶ້ນ ນ້ຳມັນໄປຢູ່ພີ້ເດີ 7 ເຊັນ. ຍັງມີເລືອດ ງັດໄດ້ແລ້ວ. 20 ກວ່າເຊັນກໍຝັງໄດ້ແລ້ວເນາະ. ເສົາ ເອົານ້ຳໃໝ່ເທທີ່ ຝັງຈັກ 20 ເຊັນກໍໄດ້ແລ້ວ ຕີນເສົາ. ຕອກຫຼັກກາງກ່ອນ ຢ່າເວົ້າແນວນັ້ນ ກໍຈະໃຫ້ເຮົາຍ້າຍທຸບໃໝ່ອີກ. ຂໍເທິງພຸ້ນແຫຼະເນາະ 20-30 ພຸ້ນແຫຼະເນາະ. ໃສ່ນ້ຳໃໝ່ດ້ວຍ 30 ແລ້ວມັນຢູ່ແລ້ວ. ຕ້ອງ 40 ເຊັນແລ້ວ ຂຸດບໍ່ຮອດເນາະ ບໍ່ຮອດ ປະມານ ກຳລັງດັກປາໄປນີ້ ຄົນຈະພໍເຫັນເຂົາວ່າ ມັນໄປມັນມັນເດ້ 40 ນັ້ນແຫຼະເນາະ. ບໍ່ຫຼັກນະເດ້ ຫຼັກໜຶ່ງພຽງໄດ້ຕົວນະ. ຂຸດລົງພີ່ນ້ອງ ມັນໄປມັນມັນ. ໜຶ່ງຫຼັກ ເປັນຫຼັກ ຫຼັກຕົວນີ້ເປັນຫຼັກເສັ້ນນັ້ນເດ້ ຫຼັກເຫຼັກໃສ່ຕົວນັ້ນ ຕົວນັ້ນໜຶ່ງເຂົ້າຝາ. ເອີ ແປະ ແປະມັນ ແປະມັນ ມັນນະແປະ. ເອົາລະນະ ໄປຈ້າງແມ່ຄົນມາຂຸດເຈົ້າບັດ. ແລ້ວລະ ຈ້າງຄົນມາຂຸດ ເດ້ ໄມ້ ໄມ້ຊັ້ນແຫຼະ ໄມ້ຄືມີຍັງຢູ່ ໄມ້ໂຕ. ອໍ ຕໍ່ໄປເອີຍ ເພິ່ນຈະໄດ້ 40 ເຊັນ. ຮະ? 30 ເຊັນ. ຫານ້ຳກ່ອນ. ຄຳບໍ່ໄດ້ກໍແຊ່ໄວ້ເນາະ ຄັນຂຸດບໍ່ໄດ້ກໍພໍ. ຮະ? ຄຳ ຢ້ານມັນບໍ່ແລ້ວແລ້ວເນາະ. ເອີ ເຂົາຍັງຂັບເດ້ ໄປເຂົ້າຊິໂນໄດ້ກໍ ເຂົ້າໄປໃນນີ້ບໍ່? ເອົາໂລດ ມັນໄປມັນມັນໄປ. ຈະໃຫ້ໄປ ເອົາເລີຍ ບໍ່ໄດ້ ຈະເຂົ້າໄປຕະຫຼາດ ເຂົ້າໄປຕະຫຼາດແລງພີ່ນ້ອງເອີຍ ຊື້ແນວຢູ່ແນວກິນເນາະ. ນີ້ກໍຄ່ຳແລ້ວພີ່ນ້ອງເນາະ ບັນຍາກາດ 4 ໂມງແລ້ວ. ໂອ້ຍ ກິນນ້ຳກ່ອນ. ເຂົ້າຕະຫຼາດແລງພຸ້ນແຫຼະ ຈັ່ງຊິພໍ້ແນວກິນກັນ ໄປຕະຫຼາດເຊົ້າແລ້ວແລ້ວແຫຼະ. ເປັນອະໄລນ້ອງຖ້ວຍ? ເຈັບຫົວ. ຫຶ? ຍັງບໍ່ໂອເຄຢູ່ບໍ່? ຈັບລະດັບ ເອົາມາຍ່າງອັນຕາກລົມນຳໝູ່ນີ້ເນາະ ກັກຢູ່ຫ້ອງລະແຮງເພຍເລີຍ. ນາແປະລະວ່າສະບາຍ ຢ່າໃຫ້ອາແປະນະໄຂ່. ເອີ ເອົາເລີຍ ເອົາເຊືອກພຽງຂຶ້ນເລີຍລຸງ. ອັນນາເຮົາເຮັດຕົວນັ້ນນະ ແຂນ ເອີຍ ມິກເພີດ ອັນໃດຊະ ມິກເພີດກໍມີຢູ່. ເຮົາແຂນຊ້າຍນະ ບາດນີ້ເບິ່ງ ເຮົາຊິເບິ່ງລາຍມືໃຫ້. ບໍ່ຕ້ອງການ ແທ້ ເຂົາເບິ່ງມິກເພີດນະ ໃນເຮືອນຄົວນະ. ໃຊ່ບໍ່? ເຂົາເຈົ້າໄປມີມິກເພີດ ເຮືອນຄົວ. ເອີ ບໍ່ໄດ້ມາຕິ ຢູ່ຫັ້ນ. ບໍ່ ຂອງເຮົາກໍມີຢູ່ດອກ ເຮົາຊື້ບັກຫຼາຍໆກ້ານ. ນີ້ໄດ້ເລີຍ ແຖວໆອັນຂອບວົງກົບເດີແປະ ຄັນບໍ່ເຫັນກໍໄດ້ ວາງແຖວໆນັ້ນແຫຼະ. ຄັນບໍ່ເຫັນບໍ່ຈັກ ແມ່ນຢູ່ຮ້ານຫວຽດ. ກຳລັງໜັກກວ່າເຂົາ ໄດ້ແປະນີ້ ຂີ້ໂກງ. ເອົາໃຫ້ມັນອ່ອນບໍ່ເອົາ. ເພິ່ນໃສ່ກ່ອນໝູ່ໄດ້ເພິ່ນ ໄດ້ຊ່ຳນີ້ພີ່ນ້ອງເອີຍເນາະ ເອົາໄວ້. ບໍ່ ກູຕອນແລກລາວເຫັນມັນອ່ອນເດ້. ແລກໆອ່ອນຢູ່. ໄລ່ເມືອລາວອະ ເມືອເອົາສຽມພຸ້ນ ຊິຂຸດນີ້ແຫຼະ. ພຸ້ນ ຜູ້ຂີດພຸ້ນ. ພາເດີ ພາເດີ. ບ່າວດຳຊິໄດ້ໄດ້ລາວ ມີແຕ່ແປງຫຼ່ຽມຂ້າງໃນເດີຄັບ. ປັບໄວ້ເນາະດຳ ໄວ້. ເອີ ແມ່ນແລ້ວ ດອງແຕ່ລາວຂຸດເປັນເດີ ດອງດຳ. ຍອມເນາະ. ລາວແຮງໄດ໋. ເລື່ອງຂຶ້ນນີ້ຕົວະ. ລາວແຮງ ລາວຈັກອັນວິທີຂຸດເດ້. ລາວຮູ້ຈັກວິທີຂຸດຫີນ. ເອີ. ແບບນີ້ມັນຢູ່ອັນ ເລື້ອຍໆ ຢ່າໄກ ຢ່າໄກ. ຫຼ່ຽມທອງຄຳ ຂຶ້ນເລື້ອຍ ໆ. ຂຸດທອງບໍ່? ໄປຊ່າງຫຼ່ຽມ ຫຼ່ຽມທອງຄຳ. ຂຶ້ນ ຂຶ້ນອີກ ຢຸດ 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 ດຽວຫັ້ນໄລ່ ວ່າແລ້ວນີ້ເຂົາເອົາມັນ ມັນ ມັນ ມັນແລ້ວນີ້ ຂີດເລີຍ. ໂອ້ຍ ທາງບໍ່ສູງພຸ້ນເດີ ຂຸດຕ່ຳຂຶ້ນມາ. ລອງດ້ວຍ ພີ່ນ້ອງເອີຍເນາະ ຈວດຈາດຂະໜາດເນາະ ທາງກະດອງກໍໄດ້ ເປັນໄດ້ທາງນີ້ ວ່າຕະນ້ອງ. ຍັງ ຍັງ ຍັງບໍ່ໄດ້. ອັນນີ້ເຮັດແກ່ນເນາະ. ເອີ ບໍ່ຄືຂອງຕາດຳໆ ລາວຂຸດເປັນ. ລາວຈັກວິທີສັບ ດຽວຈັກລາວໄປສັບ ວິທີສັບຫີນ ຫີນແຂງເປັນຫີນອ່ອນ. ຈົກ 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 ເບິ່ງຄືອ່ອນ ລາວງ່າຍ ບໍ່ໄປສັບເບິ່ງກວ່າເນາະ ນຳລາວຫາ ແຂງຄືກັນ. ແຂງຄືກັນ ແຕ່ລາວຮູ້ຈັກຂຸດ. ເອີ. ຊຽນລະດັບເນາະ. ມາດາມເປັນຄົນຊຽນ. ເອີ ດຳລອງອີກຂຸດໜຶ່ງເດີ. ໃຫ້ລອງອີກ. ແປດຂຸດຄືຂຸດບໍ່ເປັນ ມີແຕ່ອ່ອນໜຶ່ງ ຄືຄຳ. ບໍ່ ລອງໄປເອົາ. ບໍ່ ມັນຄືຄຳ ມັນຄືຄຳຂຸດ ຄືຄຳນະ ຊິເອົາໃຫ້ເມືອຄຳ. ຕິດຂ້າງວ່າຂຸດເພິ່ນກໍໄດ້. ຄຳຊິເອົາໃຫ້ເມືອກ່ອນໄປເອີຍ. ເອີ. ມືດລະຊິມາຂຸດ. ໄປໄດ້. ເອີ ພໍດີວ່າເອົາຂຸດດິນໄດ້. ຍັງ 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 4 ໂມງໜຶ່ງ. ຕະດອງເຂົາເຂົ້າໝູ່ຕິເມືອ. ຮະ? ຕະດອງເມືອບໍ່ ຫຼືວ່ານອນພີ້? ໂອ້ ເອົາໃຫ້ດີເດີ. ດີ ດີ. ຄັນກຸ້ມທາງບໍ່ສົງເນາະ. ເຂົາໄດ້ດິນອ່ອນເນາະບຸນ. ທາງນັ້ນເມື່ອຍຂຸດຂຸມ ທາງນັ້ນໄອອອກອອກຢູ່ ດຳ. ເຈົ້າຊ່ຳໃດວະ? ຊື້ຢາມາໃຫ້ທວດເລີຍເດີແມ່ ຊື້ຢາດີໄອນະ. ເອົາຢາໂຕນ້ອງຫຼ້າຊື້ແຫຼະ ຍັງທັນໄດ້ກິນເຊົ້າລະ ເອົາໂຕນັ້ນແຫຼະ. ເອີ ຊື້ວ່າແຕ່ຍັດຊິຕົງ ຮະ? ໃສ່ຖົງຊົງຊື່ໆເຊົ້າ. ເອີ ນັ້ນລະ ເຊົາໄດ໋ ຢາຢູ່ໃນຊີໂນດອກ. ເອີ ພິເສດຂະໜາດອະແບ. ເອີ ໜັກຫົວເດ້ ໜັກເດັກເລັກນີ້. ໂອ້ຍ ແຂງອີ່ຫຼີນີ້ ເປັນບໍ່ແປະ? ບໍ່ເປັນດູ ແຂງ. ມາບັງກັບບ່ອນອະແປະນີ້ເນາະ. ໂອ້ ມາລອງເນາະແປະ ສັບບາດໜຶ່ງເຮົານີ້. ແມ່ນແລ້ວ ຖືກດິນບ່ອນເຂົາເຈົ້າຝັງຫັ້ນ. ນັ້ນຢ່າບອກສະບວກໄປມັນ ມັນເນາະ. ຟັງແລ້ວຕຶກ ບໍ່ແມ່ນ ລາວຕ້ອງ ລາວຂຸດເປັນ. ລາວຂຸດເປັນເນາະ. ລາວຂຸດເປັນ ລາວຍັງໜ້ອຍໆໜຶ່ງນີ້ຄູນ ແຮງບາງໆດອງ. ເຂົາເຈີອັນນັ້ນແຫຼະ ດິນອ່ອນຢູ່ລຸ່ມຫັ້ນ. ຖືວ່າດິນຄູນມັນຫຼາຍໂພດ. ດິນຂາວນີ້ໂພດ ຖືວ່າບໍ່ໄດ້ອ່ອນນະດິນ. ມັນຊິອ່ອນເຈົ້າບໍ່ ດິນຂາວໆອັນນີ້ກໍໄດ້ ມັນແກ່ນໜ້ອຍ. ບອກຢູ່ໃຫ້ເຮົາເອົາຂຸມນັ້ນ ເອົາຂຸມນີ້ ບັດຍັງຍາດເຮົາ. ມັນຢູ່ໂຮມກັນ. ບໍ່ຍາກດອກ ຂຸດໄດ້ຊ່ຳໜຶ່ງນີ້ກໍໂອເຄແລ້ວ ມານ້ຳໄວ້ບໍ່ແລ້ວ. ບໍ່ອ່ອນດອກ ເຮົາມັນຊິພໍ ໄດ້ແລ້ວ ບໍ່ຫາຢາເດີ. ເຮົາມັນຊິແລ້ວແລ້ວ ບໍ່ອ່ອນດອກ ເຮົາຈອກໄປມື້ນີ້ເລື້ອຍ. ພີ່ ທາງນີ້ພີ່ນ້ອງເອີຍ ທາງພໍ່ທັນວາເພິ່ນ ໂຕ ໂຕແຂງຍັບ. ບໍ່ມີບ່ອນໃດຊິວ່າ ບໍ່ມີບ່ອນໃດວ່າຊິລອດເນາະ ແຂງເບິດພີ່ນ້ອງເອີຍ. ເຈີດິນອ່ອນຂຸດງ່າຍເອົາ ງ່າຍເອົາເນາະ. ອ່ອນຈັກເທື່ອ. ເຕີມ ເຕີມຢູ່ຫັ້ນແຫຼະເນາະ. ໄດ້ ມັນ ມັນເນາະ. ຢູ່ບົນພູ. ມີຈົ່ມແລ້ວເພິ່ນຢູ່ບົນພູ. ເອົາ ຕົວເອງເລືອກກ່ອນໝູ່ໄດ້ຫາ. ເລືອກຍັງກໍຂຸດຫຼາຍເຕີບ. ເຫັນມັນອ່ອນມັນຍາກ ອ້າວ ບໍ່ດຳແມ່ນຂຸດໃຫ້ເພິ່ນນີ້. ອັນນັ້ນໄດ໋. ຂຸດເລິກເຕີບເລີຍ ມັນຍາກ ອ້າວ ເພິ່ນວ່າ. ເອັດ ຂຸດບໍ່ໄດ້ເພິ່ນວ່າ. ໂອ້ຍ ພີ່ນ້ອງເອີຍເນາະ. ເສື້ອກໍຈະບໍ່ໄປເອົາ ຢ້ານບໍ່ດຳບໍ່ໃຫ້ຂຸມ. ຈະປາດເສື້ອບໍ່? ເອົາໄວ້ ເອົາ ເສື້ອ ຢ່າໄດ້ເນາະ ລູກສາວເສືອເອີຍ ຈົກຈົນຫຼຸດ ລູກສາວຜົມໂອ້ຊ້ຳ. ລະວັງນີ້ໄດ້ຈົກ. ໄປ ເຈົ້າວ່າເຈົ້າບໍ່ຄຸນຕໍ່. ໂອ້ຍ ຫຼຸດຢູ່ໃດ? ມີວິທີໃດ ຈະໃຫ້ເອົານ້ຳມາໃສ່ນີ້ ໃຫ້ຂຸດບໍ່ໄດ້ເລີຍ ຂຸດບໍ່ໄດ້ເລີຍ. ທີມື້ອື່ນເລີຍເນາະ ຂຸດບໍ່ໄດ້ເລີຍ ເອົານ້ຳມາໃສ່ມື້ນີ້. ເວົ້າ ເຮົາຊິເທມື້ອື່ນ ຕົວເອງຊິເອົານ້ຳໃສ່ ມັນຂຸດມື້ອື່ນ. ເວົ້າ ຕາມນີ້ນະ ມັນກືນເລີຍ. ຊິຕິດແຜ່ນເອົາໄວ້ຕັ້ງແຕ່ມື້ນີ້ເນາະ ມື້ອື່ນເນາະ ເຊົ້າເນາະ. ແມ່ນແຫຼະ ມື້ຕັ້ງແລ້ວກໍຝັງເລີຍ ຝັງແລ້ວກໍ ກ້ອຍປູນແລ້ວກໍ ນີ້ອັນນັ້ນມັນແຫຼະ. ປິດ ຕາມກຳລັງແໜ້ນເຮີ້ຍ ຕາມ ຢ່າດິນອ່ອນໂພດ ຢ່າດິນອ່ອນໂພດ. ໂອ້ຍ ອັນນີ້ກໍອ່ອນຄືກັນລະພຸ້ນ. ຢ່າດິນອ່ອນໂພດ. ເອົາແປະກໍອ່ອນຄືກັນນັ້ນນະ. ບໍ່ ແປະມັນເປັນຂີ້ດິນໜຽວໆ ໄດ້ດຳ ຂີ້ດິນດາກເດ້. ຄືກັນແຫຼະ ຄືກັນ. ບໍ່ ດາກຕິດໆ ເນາະ. ຮະ ອັນດອງນີ້ລາວຂຸດລິດໆ ແລ້ວດອງດຳ. ເອີ ອັນນີ້ແຫຼະ ລາວນີ້ແຮ່ໜາແຫຼະ ແຮ່ອີກແລ້ວບັດນີ້. ລາວບໍ່ໄດ້ຖືດິນຄູນເລີຍ ດິນຄູນມິດດຽວໜຶ່ງລາວ. ເອີ ບໍ່ແຮ່ໂລດ. ທີ່ໃຜຈະເຂົ້າໃຈວ່າດິນແຮ່ຂອງແທ້. ບໍ່ຊົງບໍ່? ມີວ່າດິນຄູນເລີຍ. ສຸດຍອດເລີຍບໍ່? ໂອ້ ສຸດຍອດແລ້ວນະຫັ້ນໄດ໋. ໂຕໂນນມາໂລດ ໂນນກະຕູບໄດ໋ນະຫັ້ນ. ລົດເຂົາວ່າຕອນເລື່ອງຕອນນັ້ນດັນດິນຍັງ ລົດຍັງເຂົ້າບໍ່ໄດ້ຮອດເນາະ. ບໍ່ມີຄຳວ່າດິນຄູນເລີຍ. ແກ່ນມັນລ້ວນເລີຍເນາະ ແກ່ນມັນກໍຢູ່ເທິງພຸ້ນ. ບ້ານໂນນດິນ ບ້ານໂນນແດງເດ້. ບ້ານໂນນແດງ ບ້ານໂນນຫຍັງ ບ້ານຫີນຫາວເດີ. ເຢີ ມີແຕ່ໝາກຫີນມັນເນາະ. ວ່າເພິ່ນດຳໄຮ່ດຳນາກໍເຂົ້າບໍ່ງາມ. ໄອ້ດຳນີ້ຫັ້ນ. ເອົາລະ ຂຸດເຮືອນແຕ່ລະຫຼັງ ມື້ນີ້ກໍໄດ້. ມີແຕ່ເວົ້າດຳແຫຼະເນາະ. ໂອ້ ລາວເວົ້າກໍແມ່ນຄວາມລາວໄດ໋ ເອົາໄປເອີຍ ລາວມາຂຸດເບິດທຸກຫຼັງໄດ໋ນີ້ ແຕ່ລະຫຼຸມ ແຕ່ລະເຮືອນລາວໄດ້ຂຸດເບິດເດ້ ມາດຳ ລາວວ່າເຮັດງານນຳເດ້. ເຮົາເຫັນ ມື້ນັ້ນ ໄດ້ຊື້ໄປແລ້ວ ໄປໂທລະສັບ ໄປໂທລະສັບ ເອົາເງິນນະ. ຜູ້ລຸຍນຳສູ້ນຳນີ້ແຫຼະພີ່ນ້ອງເອີຍ ອາແປະກັບບ່າວດຳນີ້ແຫຼະ ໄປເຮັດວຽກເຮັດງານນຳຕະຫຼອດກໍໄດ້ເນາະ. ໂທ້ ແລ້ວບໍ່ ບ່າວດຳເຈົ້າ ປັບເນາະ ເຜົາກ່ອນເນາະ. ຖ້າໝູ່ ຖ້າໝູ່ ຖ້າໝູ່ແລ້ວກໍນິ່ງພຽກ ຖ້າໝູ່ກ່ອນ. ຖ້າໄປໃສ່ບໍ່ມານໄປເຮີ້ຍ ແດດກໍແດດ ແດດກໍແຂງ ແລ້ວແລ້ວ ມັນແດດທາງບໍ່ສົ່ງ ທັງແດດທັງແຂງເນາະ. ເຊົາເມື່ອຍກ່ອນ ເຊົາເມື່ອຍກ່ອນ ຍັງເວັນຢູ່. ໂອ້ ຕາຍແລ້ວ ໄດ້ບໍ່ 20 ເຊັນ ກຸ້ມມາໄດ້ບໍ່ 20 ເຊັນ. ມັນກໍຂຸດກ່ອນໝູ່ເລີຍແທ້ໆ. ຈັກເຊັນລະດຳ ຮອດບໍ່ 30? ໂອ້ ມັນຈັກໄດ້ແລ້ວ ຄຳວ່າ 30 ສ່ຳນີ້ແຫຼະ. ສະເພາະຂີດ 70 ແລ້ວໄດ໋. ໄດ້ແລ້ວ ໄດ້ແລ້ວ 60 ແລ້ວ ໄດ້ແລ້ວ 60 ປາຍ ໄດ້ແລ້ວ ຄຳວ່າດຳ ຈັກເທົ່າໃດ ໄດ້ ຂຸດໄດ້ສ່ຳນີ້ພໍດີແລ້ວ ສ່ຳນີ້ກໍພໍແລ້ວ. 70 ປາຍບໍ່ ທາງໄກເທື່ອເນາະ. 70 70 ພຸ້ນແຫຼະ. ນີ້ຈະໄດ້ 60 ແລ້ວ. 60 ກໍ 60 ປາຍ ພໍແລ້ວ ເພື່ອເສື້ອປຽກເດ້ ເພື່ອເສື້ອປຽກເລີຍ. ຄັນໄລ່ທີ່ປຽກໄດ້ ໄລ່ແຕ່ຂຸມ 30 ເອີ ມາໄລ່ແຕ່ຂອງອາແປະພີ້. ບໍ່ ບໍ່ກ່ຽວກັນ ແປະກໍເລິກຢູ່ແລ້ວ ຢູ່ໂດນໝູ່. ເອົາ ລາວຄິດວ່າ 40 ບໍ່ຕ່ຳເນາະ. ເອົາ ລາວຄິດວ່າຄົນໂຫດ ຄອຍມຶງວ່າຈະບຸ້ຍ. ລອງແປງດູລະ ເປັນໄດ. ຈັກ ລອງແລ້ວບໍ່ໄດ້ ລອງເລີຍ ລອງແປງນະ. ເບິ່ງ ອບຄຸມແລ້ວ ໄປເລື່ອຍໆ ເນາະ 30 ຢູ່ແລ້ວ. ໄປຊະພີ່ນ້ອງເອີຍ ໂອເຄ ສຳລັບຄລິບນີ້ກໍໄດ້ ຊິຂໍຕົວລາໄປກ່ອນພີ່ນ້ອງເອີຍ ຈັ່ງໃດກໍຢູ່ດີມີແຮງເບິດສູ່ຜູ້ສູ່ຄົນນະພີ່ນ້ອງເນາະ ຈັ່ງໃດກໍຂໍຂອບຄຸນຂອບໃຈຫຼາຍໆເດີທ່ານແມ່ເດີເນາະ ທີ່ຊ່ວຍເຫຼືອລູກຕະຫຼອດມາພີ່ນ້ອງເອີຍ. ໂຕ ພີ່ນ້ອງເອີຍ ອັນນີ້ກໍນ້ອງຫຼ້າກໍໄດ້ແຕ່ນົບມືເອົາແຫຼະພີ່ນ້ອງເອີຍເນາະ ຈັກຊິເວົ້າ ຈັກຊິວ່າຄຳໃດຕອບແທນບຸນຄຸນຂອງທາງແມ່ເພິ່ນພີ່ນ້ອງເອີຍ. ອັນນີ້ກໍຖືວ່າດີໃຈສຸດໆແຫຼະພີ່ນ້ອງເນາະ ທາງນ້ອງຫຼ້າກໍໄດ້ ຈັ່ງໃດຂໍຂອບຄຸນຂອບໃຈຫຼາຍໆແມ່ເອີຍເນາະ. ເອົາ ຈັ່ງໃດກໍໂອເຄພີ່ນ້ອງ ສຳລັບຄລິບນີ້ກໍຊິຂໍຕົວໄປກ່ອນພີ່ນ້ອງ ຈັ່ງໃດກໍ ເອົາເນາະ ບາຍບາຍບັດນີ້ພີ່ນ້ອງເອີຍເນາະ ສະບາຍດີ.